60 ກະລັອກນີ້ປະມານຍາວເທົ່າໃດຊະນີ້ນະ? ນີ້ເປັນອັນໜຶ່ງ ອັນນີ້ເປັນຍາວ ບໍ່ ອັນກວ້າງຫັ້ນເດ້. ອັນນີ້ກໍຊິກັ້ນ ກັ້ນໄປນີ້ ປະຕູເຂົ້ານີ້ບໍ່ ຫຼືວ່າຢູ່ເທິງພຸ້ນ? ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ມື້ນີ້ກໍມາຕິດຕາມນຳກັນອີກເນາະ ສຳລັບເຄສຂອງທາງນ້ອງດາລາ. ມື້ນີ້ກໍເປັນມື້ທີສີ່ແລ້ວເນາະ ພີ່ນ້ອງເນາະ ທີ່ເຮົາຕິດຕາມນຳກັນ ບ້ານເຮືອນຊານຂະໜາດ 4 ຄູນ 5 ເນາະ. ເຮົາມອງໄປຕອນນີ້ນີ້ ເທິງຫຼັງຄານີ້ ທາງຊ່າງເພິ່ນເຂົ້າແປ້ນລົມຮຽບຮ້ອຍແລ້ວ ພີ່ນ້ອງເນາະ. ໂອ້ ງາມແທ້ນີ້ ໂອ້ ແໜ້ນໜາຖາວອນເດ້ນີ້ ພີ່ນ້ອງເນາະ. ເອົາ ດຽວໄປເບິ່ງນຳກັນເນາະ. ຖ້າວ່ານັ້ນກໍຊິໃຫ້ຊ່າງເພິ່ນໄລ່ເບິ່ງສັງກະສີ ພີ່ນ້ອງເອີຍ ມັນໃຊ້ຈັກແຜ່ນ ແລ້ວກໍຍາວເທົ່າໃດເນາະ. ຖ້າຈົບຈາກນີ້ແລ້ວ ຖ້າວ່າລົດທາງບໍ່ຊຽງແກ່ໄລ່ນີ້ ກໍແມ່ນຊິແກ່ມາມອບໃຫ້ທາງຊ່າງເພິ່ນໄວ້ຂຶ້ນຫຼັງຄາເລີຍນະ ພີ່ນ້ອງເນາະ ມຸງເລີຍເນາະ. ເອົາ ໄປເບິ່ງນຳກັນເນາະ. ເດ້ ອັນນີ້ເນາະ ມາ ຍ່າງມາພີ້ແຫຼະ. ຕະປູນີ້ພີ່ນ້ອງ ຊື້ມາແລ້ວ 3 ໂລ ໂລລະ 30 ພັນກີບ 90 ພັນ. ເອົາ ເອື້ອຍຫຼວງ ເປັນຈັ່ງໃດ? ສະບາຍດີເອື້ອຍ. ໂອ້ຍ ເຫັນໄດ້ເຮືອນໃໝ່ນີ້ ນັ່ງຈ້ອງໄດ້ບາດນີ້ເນາະ. ໂດຍ. ຄັກແລ້ວນີ້ ຈ້າແລ້ວບໍ່? ຈ້າຢູ່. ກິນແລ້ວ. ເອົາ ເຮົາຊື້ກັບເຂົ້າມາຝາກ ວ່າຊິມາໃຫ້ຊ່າງ ແຕ່ວ່າເພິ່ນ ແລ້ວເພິ່ນກິນແລ້ວ ມີແຕ່ວ່າກໍຊ່ວງແລງໆ ຖ້າວ່າເພິ່ນກິນກໍຈັ່ງວ່າກັນເນາະ. ໂດຍ. ກຳລັງພັກທ່ຽງ ກິນເຂົ້າພີ່ນ້ອງ ທາງຊ່າງເຮົາກໍກິນເຂົ້າກິນນ້ຳເນາະ. ໂອ້ ງາມເດ້ພີ່ນ້ອງເອີຍເນາະ. ຍ່າງມາໃກ້ໆ ໄປລູກ. ຝານີ້ເຮົາຊິໃຊ້ແຜ່ນລຽບ ແຜ່ນລຽບຕົວນັ້ນແຫຼະພີ່ນ້ອງ. ແຜ່ນລຽບບໍ່? ບໍ່ແມ່ນເນາະ ເພດານ ໃຊ້ເພດານຂາວ. ຕອນທີແລກວ່າຊິເອົາອັນຜ້າກະຈາດແຫຼະ ທາງກໍຫຼາຍຄົນແນະນຳເນາະ ທາງຊ່າງເພິ່ນກໍວ່າເອົາໄມ້ນັ້ນດີກວ່າພີ່ນ້ອງເອີຍ ໃສ່ເພດານດີກວ່າ ມັນຈະງາມວ່າຊັ້ນເນາະ. ເອົາ ດຽວລໍອີກ ຄັດລໍອີກຈັກໜ້ອຍພີ່ນ້ອງ ລໍເບິ່ງຊ່າງເພິ່ນ ຂັ້ນຕອນເພິ່ນຊິເພີ່ມເຕີມຫຍັງແດ່ເນາະ ຂຶ້ນໄປເບິ່ງນຳກັນ. ເອົາ ສະບາຍດີທັງນ້ອງດາລາ. ໄປໂຮງຮຽນບໍ່ມື້ນີ້? ບໍ່. ເອົ້າ ເປັນຫຍັງຄືບໍ່ໄປ? ບໍ່ມີໝູ່ໄປ. ເອົ້າ ບໍ່ມີໝູ່ໄປແລ້ວບໍ່ໄປເລີຍບໍ່? ໂດຍ. ບໍ່ວ່າ ບໍ່ມີໝູ່ໄປກໍໄປເລີຍ ມັນບໍ່ໄປ. ໄດ້ຊະນີ້ເນາະ. ທາງອັນນັ້ນເດ້ຊະ ນ້ອງລາມເຮົາຢູ່ຢູ່ບໍ່ມື້ນີ້? ນ້ອງແມັກເດ້ ໄອ້ນ້ອງແນັດນະຢູ່ຢູ່ບໍ່? ອໍ ລາວບໍ່ໄດ້ຢູ່ຊະເນາະ. ເນາະ ໄປຊະ ຕາມນັ້ນແຫຼະລູກ. ມາພີ້ກ່ອນກໍໄດ້. ດຽວບໍ່ຊຽງເອົາອັນນີ້ມາຝາກ. ກິນແລ້ວບໍ່ເຂົ້າເຈົ້າ? ຍັງ ຍັງທັນໄດ້ກິນບໍ່? ໂດຍ. ອ່ະ ມາ ກິນເປັນຢູ່ບໍ່ເຂົ້າປຸ້ນ? ຮູ້ຈັກເຂົ້າປຸ້ນຢູ່ບໍ່? ຮະ? ບໍ່ເຄີຍກິນ. ເຂົ້າປຸ້ນເປັນເສັ້ນຫັ້ນນະ ເຄີຍກິນຢູ່ບໍ່? ບໍ່ເຄີຍ. ຮະ? ບໍ່ເຄີຍ. ບໍ່ເຄີຍ. ວ້າ ບໍ່ເຄີຍກິນ. ວ້າວ ນີ້ເຫັນແບບນີ້ ເບິ່ງ. ໂອ້ຍ ພີ່ນ້ອງເອີຍ ໄມ່ໄດ້ອັນນີ້ເນາະ. ເອົາ ແບບນີ້ໄດ້ ເຄີຍກິນຢູ່ບໍ່? ເຄີຍ. ເຄີຍຢູ່ບໍ່? ໂດຍ. ຈຳບໍ່ໄດ້ຊະເນາະ. ເອົາລູກ ເອົາໄປກິນເດີ. ຂອບໃຈ. ໄປ ເອົາເມືອພຸ້ນລະ. ໃຊ່ນ້ອງເຈົ້າຢູ່ເຮືອນບໍ່ ນ້ອງເຈົ້າ? ນ້ອງຜູ້ຍິງສອງຄົນບໍ່? ໂດຍ ຢູ່ເຮືອນບໍ່? ບໍ່ ໄປໃສລະ? ບໍ່ຢູ່. ໄປ ຕາມນັ້ນແຫຼະ ພາກັນເມືອກິນເຂົ້າເດີ. ນ້າບ່າວຊື້ອັນນີ້ ຊື້ຕະປູ ຊື້ຫຍັງມາໃຫ້ທາງຊ່າງເພິ່ນດຳເນີນການ. ໄປ ຕາມນັ້ນແຫຼະພີ່ນ້ອງ ດຽວພູດຄຸຍນຳກັນກັບທາງອ້າຍຊ່າງ ບັດນີ້ພີ່ນ້ອງເນາະ ວ່າບໍ່ຊຽງກໍຊິໄລ່ຊື້ເຄື່ອງຂອງມາໄວ້ໃຫ້ທາງຊ່າງເພິ່ນດຳເນີນການເນາະ ເພາະວ່າອາດຈະມື້ສອງມື້ອາດຈະໄດ້ເດີນທາງກ່ອນແຫຼະພີ່ນ້ອງເນາະ ຂຶ້ນມາຫຼາຍມື້ຫຼາຍວັນແຫຼະພີ່ນ້ອງເນາະ. ກັບເມືອບ້ານກ່ອນໄດ໋ ບໍ່ແມ່ນດອກພີ່ນ້ອງເນາະ ກະເປົາມັນໄໝ້ ມັນແຫ້ງແຫຼະ. ເອົາເນາະ ດຽວຖາມທາງຊ່າງເຮົາ ໃຫ້ເພິ່ນນັ່ງພັກຜ່ອນຈັກໜ້ອຍກ່ອນ. ເອົາເນາະ ກະມີການແກ້ໄຂຈັກເລັກຈັກນ້ອຍເນາະພີ່ນ້ອງເນາະ ເພາະວ່າຖານບັນໄດເນາະ ເພາະວ່າທາງຊ່າງເພິ່ນເພີ່ມຂະໜາດໄປແລ້ວ ມັນຮູ້ສຶກວ່າມັນຍາວໂພດນະພີ່ນ້ອງ ແລ້ວວັນນີ້ເຮົາໃສ່ບັນໄດແລ້ວມັນຊິສັ້ນ ມັນຊິຈໍ້ກັບເສົານີ້ ກໍເລີຍໃຫ້ເພິ່ນຕັດອອກກ່ອນຈັກລັອກໜຶ່ງ ເພື່ອເຮົາດຶງອອກມາແລ້ວກໍພໍດີລະ ຖານໃຫ້ມັນຕົງກັບເສົານີ້ພໍດີ. ເອົາ ພໍດີລະ ຕັດອອກລັອກໜຶ່ງເນາະ ຕັດອອກລັອກໜຶ່ງ ມັນ ນີ້ ຫຼັງຄາເຮົາບິດຢູ່ດອກເນາະ ພໍດີບໍ່? ບໍ່ພໍກັນເນາະ ຝົນສາດເຂົ້າມາກໍຊິນັ້ນແຫຼະ ເຂົ້າມາແລ້ວຢ້ານມັນໜ້ອຍພໍດີ. ອັນກວ້າງເທົ່າໃດກໍ? 75 75 ເນາະ. ໂດຍ ໄດ້ຢູ່ດອກ ພໍດີລະ ເພິ່ນວ່າຫຍັບເຂົ້າໄປມັນຈໍ້ໂພດ ບາງເທື່ອມີຕູ້ເສື້ອຜ້າໜ້າແພຈົມ ແມ່ນ ມັນຊິບໍ່ວິດເດ້ເນາະ. ໂອ້ ສຽງຫຍັງເດ້ບາດນີ້ເນາະ. ຕັດຕົວນີ້ກ່ອນ. ນີ້ກໍເດີນຕົງຮຽບຮ້ອຍເລີຍເນາະ. ອໍ ນຽນກິບເລີຍພີ່ນ້ອງເນາະ. ບໍ່ມີແວ່ວມີວິ້ງເລີຍ. ເອົາ ເບິ່ງເດີ ເບິ່ງເດີ. ອໍ ມາຕັດລຸ່ມພີ້ບໍ່? ເສດໄມ້ກໍດຽວຈັ່ງໃຫ້ເຂົາເຈົ້າເກັບລວມໆໄປພຸ້ນ ມັນຈັ່ງບໍ່ຮົກ ຊຸມເຈົ້າເຮັດວຽກ. ໃຊ່ ເບິ່ງເດີ ໃຊ້ຕະປູໄດ໋. ໜີບບໍ່? ມັນໜີບເນາະ. ພຸ້ນລະ ຕັດຕົວນັ້ນກ່ອນ. ນັ້ນກະ ມາແລ້ວ. ຕັດຕົວນີ້ອອກເນາະ ບັດນີ້ບັນໄດກໍຊິດຶງລົງມາ ຖານກໍຊິຢູ່ເຊິງຕົວນີ້ໜ້ອຍໜຶ່ງ ຖານນີ້ ແລ້ວກໍຕົວນີ້ ອັນນີ້ເລີຍ ປະມານນີ້ນະ. ອັນນ່າ ສັງກະສີນີ້ໃຫ້ເຮົາຊື້ມາເລີຍບໍ່? ດີແທ້ ໃຫ້ລູກຊື້ມາ ເນາະ. ອັນລອງໄລ່ເບິ່ງຢູ່ຫາ ມັນຈະປະມານຈັກແຜ່ນ? ເທື່ອເຮົາຊິຂຶ້ນໄປເຊໂປນລະ ຕອນແລງເຮົາຊິຊື້ມາເລີຍນະ. ກັບອັນນ່າ ກັບອັນແຜ່ນອີ່ຫຍັງເກາະນີ້? ແຜ່ນລຽບ ແຜ່ນລຽບເນາະ ເຮົາຊິຊື້ມາພ້ອມກັນເລີຍນະ. ມັນຈັ່ງບໍ່ເສຍຖ້ຽວ ປະມານຈັກແຜ່ນ ແລ້ວກະອັນກັບສັງກະສີເນາະ. ຍາວເທົ່າໃດກໍ 3 ແມັດຊັ້ນບໍ່? 3 ແມັດເຕັມໂລດ. 3 ແມັດເຕັມແຫຼະ ເຂົ້າຫ້ອງຈັກຟຸດໄດ້ຊະເນາະ ອັນນີ້ນີ້ 10 ບໍ່ເນາະ? ໂອ້ ຄັນ 10 ຟຸດນີ້ແກ່ມານີ້ ມັນຊິໄດ້ຢູ່ບໍ່ນີ້ເນາະ? ຍາວຢູ່ເດ້ນີ້. 3 ແມັດເນາະ ລົດທ້າຍເຮົາ 2 ແມັດ ເລື່ອມໄປແມັດໜຶ່ງ ໄດ້ຢູ່ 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 3 ແມັດ ໄດ້ຢູ່. ເອົາລອງໄລ່ເບິ່ງ ມັນປະມານຈັກແຜ່ນເນາະ? ກັບອັນນັ້ນ ຕົວນັ້ນບໍ່ ລົບກາງບໍ່? ເອີ ຕົວ ລົບກາງນັ້ນ ມັນຈະເປັນແຜ່ນລຽບໆ ຕົວນັ້ນເນາະ. ເອີ ແຜ່ນລົບ ແຜ່ນລົບເນາະ. ຄັນວ່າແຜ່ນລົບ ຄັນມັນບໍ່ມີຕົວນັ້ນ ກໍເອົາສັງກະສີຕົວນີ້ກໍໄດ້ເນາະ. ໄດ້ ໄດ້ ເພາະວ່າບາງເທື່ອບາງຮ້ານມັນບໍ່ມີ ເຮົາຊິຊື້ຕົວນີ້ເພື່ອມາເລີຍ. ໃຫ້ເຈົ້າໄລ່ເບິ່ງຢູ່ຫັ້ນ. ເອີ ສີ່ບໍ່ ໃນສາມ ໃນສາມປີ ສາມໃນໝູ່ແພງເນາະ ບ້ານນັ້ນໃນໝູ່ຕາ ບ້ານໂພນນີ້ແຫຼະ ສາມໂພນແພງ ເອົາ ໄລ່ເບິ່ງກ່ອນ ໄດ້ຊື້ໄລ່ມາທີດຽວເລີຍ. ລອງຄູນເຂົ້າໄປເບິ່ງເນາະ ບວກເຂົ້າໄປ. ສັງກະສີມັນເທົ່າໃດ ໜ້າ 80 ບໍ່? 60 ໜ້າ 60 ເນາະ. 60 60 ກະລັອກນີ້ປະມານຍາວເທົ່າໃດຊະນີ້ນະ? ນີ້ຕົວໜຶ່ງ ອັນນີ້ຕົວຍາວ ບໍ່ ອັນກວ້າງຫັ້ນເດ້. ເອີ ຄອນນ້ອຍນີ້ກວ້າງເທົ່າໃດ? 2 ແມັດ ເທົ່າໃດ 2 ແມັດ 2 ແມັດ 80 ເນາະ 2 ແມັດ 80 ທາງລະຫົກແຜ່ນ 2 ແມັດ 80 ທາງຫົກແຜ່ນ ທາງຫົກເປັນ 12 ແຜ່ນ ສອງຕົວນີ້ 2 ແມັດ 2 ແມັດ 80 ຫານເນາະ ປະມານ 10 4 ແມັດ ຂ້າງລະຫ້າແຜ່ນເນາະ. ຊຸມເຈົ້າໄລ່ເທົ່າໃດຊະ? ຕົວນ້ອຍນະ ແຜ່ນຢ່າງລະຢ່າງອັນນັ້ນ ເຮົາໄລ່ເບິ່ງນັ້ນ ເຮົາໄລ່ເບິ່ງນະ ສີ່ເຄິ່ງ ແຕ່ວ່າເອົາຫ້າແຜ່ນນັ້ນພໍດີ. ຕົວນ້ອຍນີ້ ຫ້າແຜ່ນ ຄັນວ່າ 60 ເດ້. ເອີ ຫ້າແຜ່ນສັງກະສີ 60 ເພື່ອຊິເຫຼືອ. ເອົາງ່າຍຊະ ເບິ່ງເຮົາຊິເພື່ອມາໄວ້ເລີຍເນາະ ຄັນວ່າມັນເຫຼືອແລ້ວເອົາໄວ້ໃຫ້ລາວໂຕ່ງໜັງດິນຊະ. ເອີ ແມ່ນ ໂຕ່ງດິນ ໂຕ່ງນ້ຳ ໂຕ່ງໃນ. ຕົວນ້ອຍນີ້ຂ້າງລະຫົກບໍ່? ແມ່ນ ໆ ຫົກ ຂ້າງນັ້ນກໍເປັນ 12 ເນາະ. ເອີ ແມ່ນໆ ຕົວໃຫຍ່ພີ້ເດ້ບາດນີ້ ເບື້ອງລະ 4 ແມັດ 5 ເນາະ. 4 ແມັດ 5 4 ແມັດ 50 ບໍ່? ເອີ 4 ແມັດ 50 4 ແມັດ 50 ເນາະ. ເບິ່ງກ່ອນ 60 ບາງທີອັງໂມແມັດລະອຽດມາໃຫ້ເດີ ຄູນອັນນີ້ເນາະ 4 ແມັດ 50 ຫານ 60 ຂ້າງລະແປດ ແປດແຜ່ນ. 16 ຂ້າງລະແປດແຜ່ນເປັນ 16 ແປດ ແປດ 16 ແລ້ວມາບວກຕົວນີ້ກັບ 12 ເປັນຊາວເທົ່າໃດ? 28 ລວມເບິດ 28 ເນາະ. ເອີ 28 28 ເອົາຊື້ເຜື່ອໄວ້ໂລດຈັກ 28 ເຮົາຊິຊື້ມາ ຈັກສາມ ອັນລົບຕົວເທິງອີກນີ້. ເອີ ລົບຕົວເທິງນີ້ ຄັນວ່າມັນບໍ່ມີ ດຽວເຮົາຊິ ຄັນວ່າຢູ່ຮ້ານບໍ່ມີ ເຮົາຊິຊື້ເອົາເປັນສັງກະສີເພື່ອມາໄວ້ເລີຍເນາະ. ແມ່ນ ມີ ມັນມີດອກ. ຄັນວ່າມີແລ້ວ ເຮົາກໍຊິເອົາແຕ່ຕົວນີ້ 30 ແຜ່ນເນາະ ແລ້ວກໍລົບກໍເອົາມາອີກເນາະ. ແມ່ນ 4 ແມັດ 50 ບວກກັບຕົວນີ້ 2 ແມັດ 60 ບໍ່? ແມ່ນໆ ພໍດີທັງເບິດທັງມວນນັ້ນ 30 6 ແມັດບໍ່? 6 ແມັດ 7 ແມັດເນາະ. ແມ່ນ ລວມເບິດທັງເຮືອນໃຫຍ່. ຊື້ເຜື່ອໄວ້. ເຜື່ອໄວ້ ຈຶ່ງຈະມາຕັດເອົາເນາະ. 30 ແຜ່ນ 30 30 ແຜ່ນພໍດີລະ. ແມ່ນ 30 ບັດນີ້ຕົວນີ້ເດ້ຊະ ຕົວແຜ່ນລຽບນີ້ເດ້ ແຜ່ນຫຍັງເກາະ? ແມ່ນ ແຜ່ນລຽບ. ເອີຍ ຫຍັງເກາະ ເພດານນີ້ 30 ຕົວນີ້ກໍ 30 ຄືກັນບໍ່? ແມ່ນໆ. ເອົາແຜ່ນນ້ອຍຫັ້ນແຫຼະເນາະ. ແຜ່ນນ້ອຍມາຕັດ ອັນປູລາຍຍາວເນາະ. ປູດຽງໆໆຍາວມັນ ອັນ ຫຼືວ່າ ຕັ້ງຢືນ ຕັ້ງຢືນເອົາດີກວ່າ ແບບນັ້ນມັນເບິ່ງຄືບໍ່ງາມ ອັນນັ້ນນະ. ມັນຕັ້ງຢືນບໍ່? ປູລາຍຢືນເອົາດີກວ່າ ມັນຈະງາມ. ແລະ ຊຸມເຈົ້າເວລາເດີນເຂົ້າກໍເດີນໃຫ້ມັນໄດ້ລະດັບເທົ່ານັ້ນແຫຼະ. ໄດ້ ໄດ້ ແລ້ວເວລາຊຸມເຈົ້າເຂົ້າມັນຈະງ່າຍຫັ້ນນະ. ໄດ້ ໄດ້ ໂດຍ ແບບໄລ່ຄືຕົວເທິງຫັ້ນແຫຼະ ຄືຊຸມເຈົ້າເຮັດຫັ້ນແຫຼະ ຕົວນີ້ກໍຕາມນັ້ນແຫຼະເນາະ. 30 30 30 ແຜ່ນເນາະ ຢ່າງລະ 30 ເອົາ ຊິໄດ້ຊື້ມາໄວ້ແລ້ວກໍ ແລ້ວແນ່ ບັດນີ້ມີເຄື່ອງແລ້ວເຮັດເລີຍໂລດເນາະ ຈັ່ງງ່າຍ ບໍ່ຕ້ອງລໍ ບໍ່ຕ້ອງອັນນີ້. ໂອ້ ງາມເລີຍພີ່ນ້ອງເນາະ ແໜ້ນຕຶງໆເລີຍ. ເຂົ້າໄມ້ຝາສີລານີ້ ບາ ຕົວລົບອັນນີ້ເດີ ແມ່ນ 2 ແມັດປາຍ 7 ແມັດ 8 ແມັດ 7 ແມັດນະ ທັງເບິດນະ. ຕົວລົບອັນນັ້ນເນາະ. ໂດຍ ລົບກາງ 7 ແມັດ ທັງເບິດທັງມວນນະ. ແປ້ນເຮົານີ້ກໍວ່າຊິບໍ່ພໍເນາະ. ພໍ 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 ພໍແລ້ວ ແປ້ນ ພໍຢູ່ດອກເນາະ. ຄັນວ່າ ຄັນມັນເຫຼືອກໍເອົາໄວ້ເຮັດຕໍ່ຫ້ອງຄົວໃຫ້ລາວອີກ ບາງເທື່ອມີງົບມາເພີ່ມຫັ້ນນະ. ຜັງອອກມາສາມເສົາເນາະ ຕໍ່ກະເທີບອອກໄປ. ໄມ້ພວກໄມ້ 18 ເຮົາເດ້ຊະ ເພາະມີຍັງກະພໍຢູ່ບໍ່? ໄມ້ 18 ໄມ້ 18 ເຮົາ ເດີນຕົງເນາະ. ລອງຈັບມາໃສ່ເບິ່ງກ່ອນເນາະ. ໂອ້ຍ ເອົາຂຶ້ນມາເບິ່ງກ່ອນເດີ. ອັນນີ້ເຮັດບັນໄດຕົວນີ້ເນາະ. ມັນຈະງາມ ໜ້າໃຫຍ່ໂລດ. ດີນີ້ ອັນຊິເລີ່ມປູເລີຍບໍ່ບັດນີ້? ແມ່ນໆ ປູຊິເລີຍເນາະ ແລ້ວກໍຕ້ອງ ໂອ້ ເຫຼືອຫຼາຍແທ້ເນາະ ເຫຼືອຕັ້ງແມັດໜຶ່ງພຸ້ນເດ້ເນາະ. 4 ແມັດນີ້ພໍດີເນາະ. 4 ແມັດພໍດີ. ມັນບໍ່ຊິໄດ້ກຽນຕັດອອກເບິດເລີຍເດ້ນີ້ພີ່ນ້ອງ. ມັນໄມ້ວ່າເຂົາເຈົ້າຂາຍມັນມີແຕ່ 5 ແມັດ ຈຳເປັນຕ້ອງເອົາບາດນີ້. ແລ້ວແຫຼະ ກຽນກໍກຽນ ນັ້ນກໍເກັບໄວ້ ມີແນວໃຊ້ຢູ່ດອກ. ຢ່າງແນວໆຢູ່ດອກ. ຫ້ອງນີ້ກໍຊິເປັນຫ້ອງທາງນອນນີ້ແຫຼະພີ່ນ້ອງ. ນີ້ກໍຊິກັ້ນໄປນີ້ ປະຕູເຂົ້ານີ້ບໍ່ ຫຼືບໍ່ຢູ່ເທິງພຸ້ນ? ປະຕູທາງນີ້ແຫຼະເນາະ ເປີດເຂົ້າໄປໃນນີ້ເລີຍ. ນີ້ກໍປິດ ຕົວນີ້ກໍຊິໃສ່ປ່ອງຢ້ຽມຢູ່ນີ້ປ່ອງໜຶ່ງ ແລ້ວວ່າໃຜຢາກນອນດິນກໍນອນຢູ່ນີ້ເລີຍບາດນີ້. ປິດຕົວນີ້ ອັນນີ້ເອົາມາປົກນີ້ ລະບຽງ ນັ່ງກິນເຂົ້າກິນນ້ຳຢູ່ນີ້. ວ່າປ່ອງຢ້ຽມເຮົານີ້ມີໜຶ່ງ ສອງ ແລ້ວກໍສາມ ຕົວນີ້ພີ່ນ້ອງ ແລ້ວກໍວົງຢືນ ຕົວນີ້ແຫຼະ. ໄປ ບາດນີ້ຫາທາງລົງກ່ອນເດ້ບາດນີ້ເນາະ. ໂອ້ຍ ເອົາ ດຽວເຂົ້າມາເບິ່ງນຳກັນອີກລອບແລງໆ ໜ້າຈະເຫັນປູແປ້ນເນາະ ປູແປ້ນໜ້າຈະນີ້ແຫຼະພີ່ນ້ອງເອີຍ. ໄມ້ກໍກົບຄັກຢູ່ດອກເນາະ ດື່ມມາມາ. ອຶບ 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 ເຮັດບັນໄດຕົວນີ້ ໜ້າໃຫຍ່. ໄປ ສາມີ ແຕ່ວ່າເຮົາຊິຂຶ້ນໄປເບິ່ງເຄື່ອງກ່ອນເດີ ດຽວຂາລົງມາເຮົາຊິແວະເອົາມາໄວ້ໃຫ້ຊຸມເຈົ້າເລີຍ. ເປັນສັງກະສີພວກອັນແຜ່ນອັນນີ້ແຫຼະ ກະປູເນາະ ກະປູແວ້. ເອົາລະພີ່ນ້ອງ ໜ້າຈະແກ້ໄດ້ຢູ່ດອກ ເພາະວ່າລົດນີ້ 2 ແມັດ ແມັດນ້ອຍໆ 3 ແມັດໄດ້ຢູ່ດອກເນາະ. ຊົມນຳກັນ ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ອັບເດດເບິ່ງນຳກັນອີກເນາະ. ນີ້ແຫຼະພີ່ນ້ອງເອີຍ ໃກ້ແລ້ວພີ່ນ້ອງເອີຍ ຈໍ້ຈີ້ເຂົ້າມາເລື້ອຍໆແລ້ວເນາະ ວັນເວລາ ແລ້ວກະສ້າງເນາະ. ໄປ ບາຍບາຍເດີພີ່ນ້ອງເດີເນາະ ຄືຊິລົມໆໜາວໆ ອັນນີ້ເນາະ ໂອ້ຍ.